One eternity later. ທຸກຄົນເບື່ອບໍ່ເວລາພິມເອກະສານແລ້ວເປັນແບບນີ້? ຕ້ອງມາປ່ຽນຟອນຕະຫຼອດເວລາ. ແລະ ທຸກຄົນຮູ້ຫຼືບໍ່, ການຕັ້ງຄ່າຟອນແບບຖາວອນ ເວລາພິມພາສາລາວຈະເປັນເພັດສະລາດໂອທີ ແລະ ພາສາອັງກິດຈະເປັນທາມນິວໂຣມັນ, ເຊິ່ງຈະເປັນປະໂຫຍດຫຼາຍຕໍ່ການເຮັດວຽກເອກະສານ. ບໍ່ຕ້ອງເສຍເວລາມາປ່ຽນຟອນຕະຫຼອດເວລາ. ຖ້າຢາກຮູ້ແລ້ວ ໄປເບິ່ງວິທີກັນເລີຍ. Later. ທຳອິດໃຫ້ກົດໄປທີ່ແທັບໂຮມ. ຫຼັງຈາກນັ້ນກົດໃສ່ແຈຟອນນ້ອຍໆບ່ອນນີ້ ຫຼື ກົດຄອນໂທນ D ຢູ່ຄີບອດ. ໂອເຄ. ຫ້ອງທີໜຶ່ງໃຫ້ເລືອກຟອນເປັນເພັດສະລາດໂອທີ ເລືອກຮູບແບບຕົວອັກສອນ ແລະ ຂະໜາດຟອນທີ່ເຮົາຕ້ອງການ. ຫ້ອງທີສອງໃຫ້ເລືອກເປັນຟອນທາມນິວໂຣມັນ ເລືອກຮູບແບບ ແລະ ຂະໜາດຕົວອັກສອນທີ່ເພື່ອນໆຕ້ອງການ. ຈາກນັ້ນກົດໄປທີ່ Set as Default ເລືອກຕົວທີສອງ ສຸດທ້າຍກົດໂອເຄ. A few inches later. ພຽງເທົ່ານີ້ກໍໝົດບັນຫາເລື່ອງປ່ຽນຟອນເລື້ອຍໆເວລາພິມເອກະສານແລ້ວ. ເພື່ອນໆກໍສາມາດນຳວິທີນີ້ໄປຕັ້ງຄ່າຟອນທີ່ເພື່ອນໆຕ້ອງການ. ຖ້າເພື່ອນໆເຫັນວ່າຄລິບນີ້ມີປະໂຫຍດ ກໍຝາກກົດໄລ, ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ສັກແດ່ເດີ້. ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.